ໄໝ້ແລ້ວບໍ່ຈັກພີ່ນ້ອງເອີຍ. ໂອ້ ມັນຄັກຂະໜາດ ໄຟລຸກຂະໜາດ. ພໍແຫຼະ ສາວດາວ່າມັນຄືຊິສຸກແລ້ວແຫຼະເນາະທຸກຄົນເນາະ ເຫຼືອງຢູ່. ແຈ່ວພັນປາສາວດາຮຽບຮ້ອຍທຸກຄົນ ແຊບຄືເກົ່າ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າມື້ນີ້ເນາະ ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ສາວດາມາຫຼິ້ນນຳເອື້ອຍອ້າຍເພິ່ນເນາະ ຢູ່ບ້ານສອງຫ້ອງເນາະ ເມືອງເລົ່າງາມ. ລາລົງມາທາງພີ້ມື້ນີ້ ບໍ່ທັນໄດ້ເມືອບ້ານທຸກຄົນ ຍັງມາແວ່ຫຼິ້ນນຳເອື້ອຍນຳອ້າຍເພິ່ນຢູ່ບ້ານສອງຫ້ອງເນາະ. ກະຊິພາກັນເຮັດກິນ ເຜົາປາກິນເນາະ ຄຸຍກັນລົມກັນຫຼິ້ນ ມາຫາເພິ່ນ ບໍ່ໄດ້ມາຫຼາຍເດືອນທຸກຄົນ. ໄປ ກິນຕຳໝ້ຽງພີ່ນ້ອງ ມາເດີ ກິນນຳກັນ. ເອື້ອຍລາວຕຳ ນີ້ ໂອ້ ເອື້ອຍຄົນສວຍ ສະບາຍດີ ສະບາຍດີ. ນີ້ພີ່ນ້ອງ ຄົນງາມບ້ານສອງຫ້ອງ ເດ້ ອ້າຍເພິ່ນ ສາມີເພິ່ນກະ ນີ້ ອ້າຍຕຳຫຼວດເດ້ ສາມີເພິ່ນ ເອື້ອຍຂ້ອຍ ນີ້. ມາຢ້ຽມມາຢາມກັນ ບໍ່ໄດ້ມາຫຼາຍເດືອນແລ້ວໄດ໋ນີ້. ກິນຕຳໝ້ຽງກັບໝາກຖົ່ວແຫ້ອັນນີ້ ມັນຈະມາແຕ່ໜ້າຝົນ ນີ້ເນາະ ຊິເຂົ້າເປັນປີເລີຍເດີ. ແມ່ນ ຜັກຫຍ້າກະຕຽມຮຽບຮ້ອຍໄວ້ ຊິອັນນັ້ນ ຊິເຜົາປາເນາະ. ກິນງ່າຍໆ ຜັກກະເອື້ອຍລາວເກັບຢູ່ສວນລາວ ສະບາຍໆ ບໍ່ໄດ້ຊື້ດອກ ທຳມະຊາດເລີຍນີ້. ໂອ້ໂຫ ຜູ້ເອົາປາມາກັນນະ ພໍ່ຄົວ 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 ຈຸ່ມມາເລີຍ. ບໍ່ຊອບເກືອບໍ່? ເອົ້າ ໝາກຖົ່ວແຫ້ຍາວໆ ໃຫຍ່ໆ ເລີຍນີ້. ໂອ້ຍ ຄັກເດີ. ກິນເຢັນແກ້ເຜັດມັນກໍດີກັນ. ເຢັນແກ້ເຜັດ ເຮົາກິນເຢັນແກ້ເຜັດ ບໍ່ເປັນຫຍັງ. ແຕ່ພໍກະເທີະ. ອັນນີ້ເຂົາເວົ້າເລືອກເອົາ ເຂົາເຈົ້າບໍ່ກິນດອກ ມັນຫຼາຍ ຫຼາຍເນາະ. ຢູ່ສວນຫາກະດອກກະຕັດທີ່ເບິດເດືອນ ປາເດ້ ແກ່ເບິດພໍແຮງ. ເຫຼືອໃຊ້ປີກາຍນີ້ສີດຢາ ສີດຢາໃສ່ບໍ່ໄດ້ຕາຍ. ໂອ້ ບໍ່ເຄີຍແຮງ ມັນໃຫຍ່ບໍ່ຕາຍ ມັນເນາະ ມັນມີຮາກແກ້ວມັນຕາຍ. ກະທຽມແຂງເລີຍຕາຍ. ເຈົ້າຄືຕອນມັນເກີດ ເຮົາກະໄວ້ຍັງບໍ່ຊ່ຳຄວາມງາມ. ແຕ່ວ່າມັນບໍ່ແມ່ນໝາກອັນນີ້ໃດ໋ ໝາກຖົ່ວແຫ້ທຳມະດາ. ເທື່ອທຳມະດາ ເນື້ອໜ້ອຍໆ ແຂງໆ. ເຜົາປາພີ່ນ້ອງ ໂອ້ຍ ເຕົາແບບໂບລານພີ່ນ້ອງ ເຜົາປາສະດາມື້ນີ້. ເຕົາແບບໂບລານ ພີ່ນ້ອງ ເຜົາປາຂ້ອຍເຫຼືອງເປັນຕາແຊບແຫຼະເນາະ. ໂອ້ຍ ອີກບໍ່ດົນຈະໄດ້ກິນລະ. ມາກິນນຳກັນເດີພໍ່ແມ່ພີ່ນ້ອງເອີຍ ເປັນຕາແຊບຄັກເນາະ. ແລ້ວຫຼັງຈາກສາວດາເຜົາປາໄວ້ຢູ່ນີ້ ສາວດາກໍຊິໄປເຮັດແຈ່ວເນາະ ແຈ່ວສົ້ມ. ເຕົາແບບໂບລານເລີຍພີ່ນ້ອງ ເຮັດນີ້ ກໍ່ເອົາເອງ ເອື້ອຍອ້າຍເພິ່ນເຮັດ ຍ່າງໄວ້ນີ້ ສາວດາຊິໄປເຮັດແຈ່ວເນາະ ໄປເຮັດແຈ່ວສົ້ມ. ໄໝ້ແລ້ວບໍ່ຈັກພີ່ນ້ອງເອີຍ. ແຕ່ບໍ່ໄໝ້ ເປັນນ້ຳມັນ. ມັນຄັກຂະໜາດ ໄຟລຸກຂະໜາດ. ພໍແຫຼະ ສາວດາວ່າມັນຄືຊິສຸກແລ້ວແຫຼະເນາະທຸກຄົນເນາະ ເຫຼືອງຢູ່. ພໍ ພໍ ຫາຊື້ໃນຖົ່ວດິນຢູ່ໃນບ້ານກ່ອນທຸກຄົນ ມາເຮັດແຈ່ວ. ໂອ້ຍ ມາເອົານຳເພິ່ນຢູ່ນີ້. ຖົງເທົ່າໃດ? 15,000 ເນາະ. ແມ່ນ ມັນນະ ໝາກພິກດິບບໍ່ມີບໍ່? ໄດ້ແລ້ວທຸກຄົນເອີຍ. ດີເລີຍ ມັນລຳບາກຂະໜາດເບິ່ງເນາະ. ຕຳຖົ່ວດິນເຮັດແຈ່ວບໍ່ທຸກຄົນ ເຮັດພັນປາເນາະ ວ່າຊິເຮັດແຈ່ວກິນພັນປາ. ຍາກເລີຍ. ມີເຂົ້າ ເອົ້າ ບີບບັກນາວເລີຍພີ່ນ້ອງ ແຈ່ວຫວານສຸດາ. ເຢາະນ້ຳປາ ຊູລົດ. ແຈ່ວພັນປາໂຊດາຮຽບຮ້ອຍທຸກຄົນ ແຊບຄືເກົ່າເນາະ. ພ້ອມກິນເລີຍບາດນີ້ທຸກຄົນເອີຍ ໄປກິນນຳກັນ. ເອົາເລີຍທຸກຄົນ ມາເດີ ຊີມພັນປາ ຊີມພັນປາ ແຊບໆນຳກັນມື້ນີ້. ມາກິນ ກິນໃສກໍມີເດ້ລະ ບໍ່ລະ. ຜັກຫຍ້າຮຽບຮ້ອຍເລີຍ ໂດຍ ໃສເອື້ອຍມີເດ້ ແມ່ເອີຍ ມາເດີ ມາເດີ. ເຮັດຄຳຕາສວຍໃຫ້ເບິ່ງເດີ ເບິ່ງຫາ ເອົາ ຫຍິບສວຍ ນ້ອງ ມັນຈະຍັບມາໃກ້ນ້ອງ ໃສ່ຜັກ ມີຈານ ເອົ້າ ຈະເຮັດຈັ່ງໃດເນາະ ຈະໄປເຮັດບຸນວັດໃດ ໄປຖືກເລກຫົກໂຕຄືເຂົາ ໄປຖືກເຈັດແປດຕື້ກໍມີແຮງ. ເອົາ 400 ຊະ ກະພໍຫັນໃຈລົງຫັ້ນນະ ເລກສອງໂຕຍັງບໍ່ 400 ກະພໍແລ້ວ 400 ກະຫັນໃຈລົງຫັ້ນນະ ບໍ່ຫວັງຫຼາຍ. ເອົາ ມັນໄດ້ 400 400 ມັນບໍ່ພໍຕິລົດ. ເອີ ໄດ້ ພໍໄດ້ມີທຶນ ເຮົາກໍຍັງໄດ້ຫັນໃຈລົງ ເຮັດ ເຮັດ ນັ່ງໆ ຕຸ້ຍໆ ໄປມ້ຽນຈໍໄວ້. ເອີ ໄປມ້ຽນແດ່ ອັນນັ້ນໄປທ່ຽວ ຢູ່ໂຕະຫະ ຈັບກະໂຫຼດຈະໄດ້ລະບາດ ຈັບໄດ້ມາປີ້ງ. ໂອ້ ໂຕທໍ່ກຳປັ້ນ ເຮັດຈະໄດ້ຕົກເປັນໂຕບໍ່? ເຫັນບໍ່ຈອກຫະ ເອົາມາໄວ້ໃນລາວມັນຊິຕົກຫະ. ຈັບໄວ້ໃນຕູ້ລູກ ຈອກຫັ້ນ ບໍ່ມີນະ ຄືວ່າມັນມີໃບ ໜຶ່ງ ຕົກແລ້ວ ຜູ້ໃດຢ່າງມັນ ຕົກແລ້ວບໍ່? ໃຊ່ອີ່ດອກ ມັນບໍ່ແຕກເນາະ. ຖືກຈອກຢ່າງບໍ່ຈັກ ຖືກຈອກເດ້ ດີນະ ມັນບໍ່ແຕກ ເດ້ເຂົາ ເດີເວີຍ ມັນເປັນຖົງຢາງແລ້ວເວນ ຫອມໆ ທີ່ເຂົາໄປໃສ່ຊະ ຈັກແລ້ວ ເຢັນຢູ່ເຮືອນ ເຢັນ ເຢັນຄິວກິນແຕ່ເຮືອນ. ເອີ ຈະນອນແມ່ເຮັດໃຫ້ ເອົາສວຍເລີຍຊິປ້າ ມາ ຄືເຮົາເວົ້າໄດ້ມາຂອງການຫົວໜ້າ ເພາະວ່າໄປຫາໄກ່ນະ ບໍ່ມີແນວກິນ ໄປຫາໄກ່ ບໍ່ມີໄກ່ ເດັກກໍເລີຍລຸກໄປກາງໝໍ້ປາສາມໂຕມາ ລາບເນາະ ລາບ ໄກ່ສາມຄົນສາມໂຕ ຜູ້ລະໂຕ. ໂອ້ ລາບເບິດສາມກໍຫຼາຍເດ້. ໂອ້ຍ ປາສັກເລາະ ມັນປາບໍ່ໃຫຍ່ ປາ ບໍ່ໄດ້ຫຼາຍນະ ເບິດສ່ວນໄດ້ຊ່ຳເດີເກົ່ານະ ເຕັມໂລດ ໄດ້ແກງໃຫ້ລາວ. ມັນຖືກຢູ່ ເດືອນເທົ່າໃດເນາະ ໂລໜຶ່ງ ບໍ່ມີເສຍ. ໂລໜຶ່ງເທົ່າໃດເນາະ ໂອ້ ກໍບໍ່ຈື່ໄປ ເງິນທ່ຽວຕາມ ບໍ່ ບໍ່ ເດີພີ່ນ້ອງ. ໄລ່ເປັນໂລໂລດ. ໄລ່ເປັນໂລເລີຍບໍ່? ໄລ່ເປັນໂລກໍງ່າຍຄືກັນ. ໂລໜຶ່ງ 200 ປາຍນະ ຄືມັນວ່າແນວນັ້ນ. ໂລໜຶ່ງບໍ່? 10 ໂຕນ 10 ໂຕນ 2 ລ້ານປາຍ. ມັນໄດ້ວ່າຖ້ຽວໜຶ່ງມັນໄດ້ຢູ່ 8-9 ລ້ານ ໄລ່ນ້ຳມັນອອກ ມັນໄດ້ເຫຼືອຢູ່ 5 ລ້ານ ມັນບອກ. ຕອນນັ້ນລະຄ່າທາງ ຄ່າເຂົ້າຄ່າທາງ. ມັນວ່າ ມັນ ເອົານັ່ງລົມກັນຕອນມັນແວ່ເຮືອນ ຄັນໃສ່ ບາດນີ້ໃສ່ 30 ປາຍໂຕນ ຊ່ຳນັ້ນເຫຼືອຢູ່ ລົດບໍ່ເປ້ບໍ່ເພໄດ໋ ຖ້ຽວໜຶ່ງ 4-5 ລ້ານ. ກໍພໍໄດ້ເນາະ ຄັນບໍ່ເພເນາະ. ໝໍວ່າໄດ້ຍິນສຽງລົດເຂົານີ້ ນອນບໍ່ຫຼັບແທ້ ຢູ່ດີນັ້ນນະ. ລູກເອົາໄປສາກຕິ. ລາວຄຸ້ນເຄີຍຫາເງິນ ມາຢູ່ກັບເມຍເກົ່າແລ້ວ ຄັນລາວບໍ່ປະເມຍເກົ່າແລ້ວ ລວຍແລ້ວ ບໍ່ມີກະຫາຊື່ໆ. ບັດດຽວນີ້ມ່ວນໄອ້ໄຊທິດດອກ. ໂອ້ຍ ສາທິດມ່ວນນະ. ມ່ວນກໍໄປໃສ່ ນັ່ງໃສ່ເງິນຢູ່. ໂອ້ຍ ເຂົາເຈົ້າບໍ່ເຫັນ. ໃຜຊິເຫັນຄອບຄົວເຂົາ. ອັນນັ້ນຈັງຫວະ ໃຜບໍ່ເຫັນໃຜ. ເມຍລາວແພ້ແທ້ລາວ. ນັ້ນແຫຼະ ຄົນເຮົາມັນຕ້ອງຜູ້ໜຶ່ງແຂງ ຜູ້ໜຶ່ງອ່ອນ. ໃຜບໍ່ເຫັນໃຜ. ເມຍແພ້ລາວເດ້. ເອີ ເຕະເກັ່ງໆເລີຍ ອາຫານເກັ່ງໆ. ມັນບໍ່ເກັ່ງ ມັນຊິໄລ່ເອົາຜ້າພັນຄວນເບິ່ງ.